ໃນວັນທີ 27 ກໍລະກົດ 2026 ທີ່ຜ່ານມາ, ບັນດາສື່ມວນຊົນຈາກຫຼາຍປະເທດໄດ້ໄປຢ້ຽມຢາມ ແລະ ສຳຜັດກັບບັນຍາກາດຢູ່ທີ່ເມືອງປາວຊານ ແຂວງຢຸນນານ ປະເທດຈີນ, ໂດຍສະເພາະກໍແມ່ນໄດ້ຮ່ວມຫຼາຍກິດຈະກຳ ເປັນຕົ້ນແມ່ນໄດ້ຊິມກາເຟທີ່ມີຊື່ສຽງ, ມໍລະດົກທາງດ້ານວັດທະນະທຳ ແລະ ວິຖີຊີວິດຂອງເມືອງເກົ່າ, ພາຍໃຕ້ກິດຈະກຳທີ່ມີຊື່ວ່າ ໂລກໃນໜຶ່ງກອບທີ່ປາວຊານ. ສື່ມວນຊົນເຂົ້າຮ່ວມກິດຈະກຳຄັ້ງນີ້ພາຍໃຕ້ຫົວຂໍ້ ໂລກໃນໜຶ່ງກອບທີ່ປາວຊານ ມາຈາກບັນດາປະເທດລາວ, ຫວຽດນາມ, ມຽນມາ ແລະ ບັງກະລາເທດ, ຈັດຂຶ້ນໂດຍກົມໂຄສະນາຂອງຄະນະພັກເມືອງປາວຊານ ຮ່ວມກັບສູນການແລກປ່ຽນການສື່ສານຕ່າງປະເທດຂອງເມືອງປາວຊານ. ໂດຍການເຂົ້າຮ່ວມຂອງທ່ານ ຈາງເກີສິງ ຄະນະກຳມະການພັກເມືອງ, ຮອງເຈົ້າເມືອງປາວຊານ, ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງ. ກິດຈະກຳດັ່ງກ່າວດຳເນີນເປັນເວລາ 6 ວັນ, ສື່ມວນຊົນຈາກປະເທດຕ່າງໆໄດ້ສຳຜັດກັບບັນຍາກາດທີ່ເມືອງປາວຊານ, ໂດຍສະເພາະແມ່ນກາເຟທີ່ມີຊື່ສຽງ, ມໍລະດົກທາງວັດທະນະທຳ ແລະ ວິຖີຊີວິດໃນເມືອງເກົ່າ. ເປັນຕົວແທນຈາກປະເທດລາວເນາະ, ຖືວ່າຮູ້ສຶກດີໃຈຫຼາຍເລີຍເນາະ ທີ່ເຮົາໄດ້ມາແຊປະສົບການໃນເວທີພາກພື້ນເນາະ, ໃນເວທີພາກພື້ນກັບຫຼາຍປະເທດເນາະ, ເຊັ່ນຢ່າງວ່າບັງກະລາເທດ, ມຽນມາ ແລ້ວກະຫວຽດນາມ ແລ້ວກະປະເທດລາວ, ປະເທດຈີນເຮົານີ້ເນາະ. ພູມໃຈອີ່ຫຼີ ໄດ້ປະສົບການໃໝ່ໆ. ໃນໄລຍະການຢ້ຽມຢາມ, ສື່ມວນຊົນແຕ່ລະປະເທດໄດ້ເດີນທາງໄປຍັງເຂດຫຼົງຢາງ, ເມືອງຫຼົງຫຼິງ ແລະ ເມືອງເຖິງຊົງ ເພື່ອສຳຜັດກັບອຸດສາຫະກຳກາເຟ, ຢ້ຽມຢາມຫັດຖະກຳມໍລະດົກ ເຊັ່ນ ຢົງຈື່ ແລະ ສິລະປະການເຮັດທອງດຳຝັງເງິນ, ພ້ອມທັງສຶກສາການປູກພືດສະໝຸນໄພ ແລະ ສວນຊາໃນເຂດພູສູງກາວລີກົງ. Là một người làm nội dung, bởi vì là mình thường sống ở Trung Quốc. ນ້ອງຮູ້ສຶກພູມໃຈທີ່ໄດ້ເປັນຕົວແທນຕາງໜ້າຈາກປະເທດຫວຽດນາມເຂົ້າຮ່ວມງານຄັ້ງນີ້. ໃນນາມທີ່ນ້ອງເປັນຜູ້ສ້າງເນື້ອຫາຄອນເທັນ, ນ້ອງໄດ້ເປັນສ່ວນໜຶ່ງ ກໍຄືເປັນຫົວຕໍ່ໃຫ້ແກ່ປະຊາຊົນສອງປະເທດຫວຽດນາມ ແລະ ຈີນ ເຂົ້າໃຈເຖິງວັດທະນະທຳ, ຮີດຄອງປະເພນີຂອງກັນແລະກັນ, ພ້ອມທັງຮັດແໜ້ນເພີ່ມທະວີການພົວພັນໃຫ້ດີຍິ່ງຂຶ້ນ. Giữa Trung Quốc và Việt Nam. ເມືອງປາວຊານເປັນປະຕູສຳຄັນຂອງເສັ້ນທາງສາຍໄໝໃຕ້ ແລະ ເປັນສູນກາງການເຊື່ອມຕໍ່ໄປສູ່ອາຊຽນ ແລະ ອາຊີໃຕ້. ດ້ວຍພູມສັນຖານທີ່ຕິດກັບມຽນມາ ແລະ ການແລກປ່ຽນຊຸມຊົນທີ່ໃກ້ຊິດ, ເມືອງປາວຊານກຳລັງເພີ່ມພູນການຮ່ວມມືໃນພາກພື້ນແມ່ນ້ຳລ້ານຊ້າງ, ແມ່ນ້ຳຂອງ ແລະ ເປີດກວ້າງສູ່ສາກົນຫຼາຍຂຶ້ນ.